ລະຫວ່າງວັນທີ 13 ຫາ 17 ກໍລະກົດ 2026 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກົມງົບປະມານແຫ່ງລັດ, ກົມຄຸ້ມຄອງໜີ້ສິນສາທາລະນະ, ກະຊວງການເງິນ, ພະແນກອຸດສາຫະກຳ ແລະ ການຄ້າແຂວງໄຊສົມບູນ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ໄດ້ລົງຕິດຕາມກວດກາ ແລະ ຊຸຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ຢູ່ແຂວງໄຊສົມບູນ ແລະ ແຂວງບໍລິຄຳໄຊ ລວມທັງໝົດຈຳນວນ 20 ຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງ ເກົ້າຫົວໜ່ວຍ ທີ່ໄດ້ຮັບສິນເຊື່ອວົງເງິນປະກອບທຶນຂອງລັດຖະບານ ອັດຕາດອກເບ້ຍ 3% ຕໍ່ປີຂອງ ທສວ ໂດຍຜ່ານກອງທຶນພັດທະນາໄຊສົມບູນ, ທະນາຄານສົ່ງເສີມກະສິກຳ, ທະນາຄານການຄ້າຕ່າງປະເທດລາວ, ທະນາຄານພັດທະນາລາວ, ທະນາຄານໄຊງ່ອນເທິງຕິນລາວ, ທະນາຄານຮ່ວມທຸລະກິດລາວ-ຫວຽດ ແລະ ທະນາຄານຫວຽດຕິນລາວ. ໃນນັ້ນ, ຂະແໜງກະສິກຳ 13 ຫົວໜ່ວຍ, ຂະແໜງບໍລິການດ້ານການທ່ອງທ່ຽວ ຫົກຫົວໜ່ວຍ ແລະ ຂະແໜງອຸດສາຫະກຳປຸງແຕ່ງ ໜຶ່ງຫົວໜ່ວຍ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ພ້ອມນັ້ນ, ຄະນະຍັງໄດ້ເຂົ້າລາຍງານກ່ຽວກັບສະພາບການເຂົ້າເຖິງແຫຼ່ງທຶນຂອງ ຈນກ ຢູ່ພາຍໃນແຂວງໄຊສົມບູນ ໃຫ້ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ຮັບຊາບ ແລະ ໃຫ້ທິດຊີ້ນຳ, ເຊິ່ງທ່ານໄດ້ສະແດງຄວາມຂອບໃຈມາຍັງຄະນະນຳກະຊວງອຸດສາຫະກຳ ແລະ ການຄ້າ, ກໍຄືສະພາບໍລິຫານ ທສວ ທີ່ໄດ້ໃຫ້ຄວາມເອົາໃຈໃສ່ ແລະ ຊຸກຍູ້ສົ່ງເສີມ ຈນກ ຢູ່ພາຍໃນແຂວງ, ໂດຍສະເພາະແມ່ນການສະໜອງສິນເຊື່ອຜ່ານກອງທຶນພັດທະນາໄຊສົມບູນ, ເຮັດໃຫ້ ຈນກ ພາຍໃນແຂວງສາມາດເຂົ້າເຖິງແຫຼ່ງທຶນດອກເບ້ຍຕ່ຳຂອງລັດຖະບານໄດ້. ແຫຼ່ງທຶນດັ່ງກ່າວໄດ້ຊຸກຍູ້ສົ່ງເສີມການຜະລິດພາຍໃນແຂວງ, ເປັນຕົ້ນແມ່ນການຜະລິດສະບຽງອາຫານ ແລະ ການຂະຫຍາຍປັບປຸງສະຖານທີ່ພັກແຮມເພື່ອຮອງຮັບນັກທ່ອງທ່ຽວ. ນອກຈາກນັ້ນ, ຄະນະໄດ້ເຂົ້າພົບປະກັບພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ຕໍ່ກັບການເຄື່ອນໄຫວຄັ້ງນີ້.